ຕໍ່ມາຈະມາເລີ່ມຂັ້ນຕອນຕໍ່ມາກໍຄື ໃຫ້ໂຈດຕໍ່ມາກໍແມ່ນປິດລະບົບຮັກສາຄວາມປອດໄພ CE Linux ກໍຄືງ່າຍໆເລີຍ ເຂົ້າໄປແກ້ໄຂໄຟລ໌ຄອມພິວເຕີ ໄຟລ໌ຊິສເຕັມ ETC ແປັບໜຶ່ງ sysconfig ຫາໄຟລ໌ທີ່ວ່າຊື່ວ່າ CE Linux ນະ ເຫັນເນາະ ກົດ Enter ເຂົ້າໄປ Open CE Linux. ຕອນນີ້ຖານະຂອງ CE Linux ຄື Enforcing ກໍຄືເປີດການທຳງານຢູ່. ເຮົາຢາກໃຫ້ Disable ກໍ Copy ໄວ້ Paste ໃສ່ Disable Save File ແບບນີ້ເນາະ ຮຽບຮ້ອຍ. ນີ້ເປັນການ Disable CE Linux ແມ່ນໄປແລ້ວ. ເຊັກເບິ່ງຢູ່ອັນນັ້ນກໍໄດ້ ເຊັກເບິ່ງຢູ່ Terminal ອີກເທື່ອໜຶ່ງ ເພື່ອຄວາມຊົວ. ໃຊ້ຄຳສັ່ງ SCE status ເນາະ ຖືກໂໝດ Configuration Disable ໄປແລ້ວຮຽບຮ້ອຍ. ຕໍ່ມາຈະມາເປີດລະບົບຮັກສາຄວາມປອດໄພ Firewall Firewall ໃຫ້ກັບໂປຣໂຕຄໍ ງານໂປຣໂຕຄໍບໍລິການ HTTP ເຂົ້າໄປ Setup ເນາະ. ແນ່ ຂຶ້ນມາໜ້າຕ່າງ Firewall ເລືອກ Firewall Configuration Enter ເຂົ້າໄປ Firewall Enable Enable ແລ້ວຮຽບຮ້ອຍ. ກໍລະນີຢາກປິດ Firewall ກໍຈະແມ່ນຄລິກ Space ຢູ່ນີ້ ກໍຈະເປັນການ Disable ໄປ ແຕ່ວ່າເຮົາຄລິກອັນນີ້ແມ່ນການ Enable ຢູ່. ກົດ Customize ແລະ Enter ມາເລືອກຕາມໂຈດແມ່ນມີຫຍັງແດ່ ມີ DNS ກົດ Space ໄປ FTP ກົດ Space ໄປ Mail Mail HTTPS Mail HTTP ສະດັບລົງ ແລ້ວກະຕໍ່ມາແມ່ນຫຍັງ HTTP Secure Web ຕົວນີ້ ຕົວນີ້ຕາມໂຈດເປີດບໍລິການຕົວນີ້ ແທັບໄປ Forward Close ໂອເຄ. Yes ໄປ ອັນນີ້ເນາະ ຫຼັງຈາກນັ້ນເຮົາກະຈະໄດ້ຈົບການເປີດ Firewall ສຳລັບໃຫ້ການໃຫ້ບໍລິການຕາມໂຈດທີ່ໃຫ້ມາ.